ສະບາຍດີໝູ່ເພື່ອນທັງຫຼາຍທຸກຄົນເນາະ. ຊີວິດຄົນເຮົາກໍບໍ່ດີໄປເບິດຊຸຢ່າງເນາະ, ບາງຄົນກະເຈັບນັ້ນເຈັບນີ້ ໄປປິ່ນໄປປົວຢູ່ໂຮງໝໍ. ທຸກໆຄົນມັນກະຕ້ອງມີ ຊີວິດມັນຕ້ອງມີເຈັບ ມີເປັນ ມີຄວາມສຸກ ແລະ ມີຄວາມທຸກ ແລະ ມີຄວາມທໍ້. ມັນກະບໍ່ດີໄປໝົດທຸກຢ່າງເນາະ ແມ່ນບໍ່ ເພື່ອນໆທຸກຄົນ? ບາງຄົນກະຊິລ່ຳຊິລວຍເທົ່າຟ້າ ແຕ່ກະບໍ່ສາມາດດຶງຊີວິດກັບຄືນມາໄດ້ເນາະ, ກະຍັງເຈັບຍັງເປັນຄືເກົ່າເນາະ. ບໍ່ແມ່ນວ່າຮັ່ງລ່ຳລວຍແລ້ວຊິບໍ່ເຈັບບໍ່ເປັນ, ເປັນເບິດທຸກຄົນນັ້ນແຫຼະ. ຕຸ້ຍດຳກ່ຳແລ ຫຼືວ່າຂາວ ຫຼືວ່າດຳ ກະເປັນເຈັບເປັນໄຂ້ ໄດ້ຮ້ອນໄດ້ໜາວຄືກັນເນາະ. ເພາະສະນັ້ນແຫຼະ ດູແລຮ່າງກາຍແດ່ເດີທຸກຄົນ. ຍາມເຈັບຍາມເປັນກະເບິ່ງກັນ ດູແລກັນແດ່ເດີ. ຢ່າປະຢ່າປ່ອຍໄວ້ໃຫ້ເປັນດົນເປັນນານເດີ. ເວົ້າເຖິງສຸຂະພາບ ບາງຄົນຍ່າງຢູ່ທຸກວັນເນາະ ຄ້າຂາຍ ຢືນຄ້າຂາຍ ເຫັນກໍຄືຊິເຂັ້ມແຂງ ແຕ່ບໍ່ກະເຂັ້ມແຂງໄປເບິດທຸກຄົນນັ້ນແຫຼະ. ຢືນຂາຍບາງວັນກະຂາຍໄປຂາຍມາ ກະຂາຍນຳກະມີ ແຕ່ກະອົດໃຈຂາຍເນາະ. ບາງຄົນກະທຸກໃຈ ສໍ້ໃຈ ແຕ່ກະອົດທົນໄປສູ້ ເພື່ອໄປໃຫ້ມັນລອດ ໃຫ້ມັນຫຼຸດ ໃຫ້ມັນພົ້ນ. ສະເພາະຄິດວ່າເປັນກຳຂອງເຮົາ ກະສູ້ໄປໃຫ້ມັນຫວິດ. ລຳບາກສ່ຳໃດກະສູ້ ຕ້ອງທົນຕໍ່ໄປ.